ນຜູ້ຊົມ, ພໍກ້າວເຂົ້າສູ່ລະດູໜາວ ກໍເຮັດໃຫ້ຜົນຜະລິດພືດຜັກແຕກດອກອອກຜົນຂຽວງາມ, ໄດ້ຮັບຜົນຜະລິດເພີ່ມຂຶ້ນ. ດັ່ງຄອບຄົວປ້າລຳພອງ ວົງສີໂຮມ, ຊາວສວນບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຍຶດຖືອາຊີບການປູກພືດຜັກສືບຕໍ່ຈາກພໍ່ແມ່, ເຊິ່ງປູກພືດຜັກປະສົມປະສານຕາມລະດູການ ໃນລາຄາຕາມທ້ອງຕະຫຼາດ, ໂດຍມີແມ່ຄ້າຄົນກາງມາຮັບຊື້ເອົາກັບທີ່. ສ່ວນເມັດພັນແມ່ນຊື້ຢູ່ພາຍໃນ ແລະ ໄດ້ກ້າເບ້ຍເອງຈຳນວນໜຶ່ງ, ໂດຍປູກໃນເນື້ອທີ່ຂອງຕົນເອງ, ເຊິ່ງໃນປີໜຶ່ງກໍແມ່ນສ້າງລາຍຮັບໄດ້ເປັນຢ່າງດີ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ແລະ ນັບມື້ນັບດີຂຶ້ນເລື້ອຍ ໆ. ຊື່ແມ່ລຳພອງ ຢູ່ບ້ານຄວາຍແດງ ໄດ້ປູກຜັກ, ປູກບັກເລັ່ນ, ປູກມັນເຜົາ ແລ້ວກະເຮັດແຕ່ພໍ່ແຕ່ແມ່ມາ, ພໍ່ແມ່ພາເຮົາເຮັດມາ, ກະລົງທຶນກະຊື້ປຸ໋ຍຊື້ອີ່ຫຍັງນີ້ແຫຼະ ມາລົງທຶນເຮັດມັນຫັ້ນນະ. ແລ້ວກະຜັກບົວນີ້ກະເດືອນໜຶ່ງກະໄດ້ຂາຍ, ບັກເລັ່ນຫັ້ນກະ 4 ເດືອນກະໄດ້ຂາຍ, ແລ້ວກະຂາຍຕາມທ້ອງຕະຫຼາດແຫຼະ, ແມ່ຄ້າມາຮັບເອົາຢູ່ບ້ານ. ມີຢູ່ມີກິນກະບໍ່ອຶດບໍ່ຢາກ, ບໍ່ໄດ້ໄປຢືມພີ່ຢືມນ້ອງ, ບໍ່ໄດ້ໄປກູ້ໄປຢືມເງິນຄຳຜູ້ໃດນະ, ພໍເຮັດໄດ້ມາກະພໍກຸ້ມຄອບຄົວນີ້ແຫຼະ, ກະດີຂຶ້ນໄປຫຼາຍເຕີບ. ແຕ່ລະມື້ເຮົາກະຫົດນ້ຳມັນ, ອາທິດໜຶ່ງເຮົາກະໃສ່ປຸ໋ຍເທື່ອໜຶ່ງ, ແລ້ວກະ 3 ວັນບໍ ກະສີດຢາບຳລຸງມັນ, ກະມີແຕ່ພວກອັນບຳລຸງຢາ ກະບໍ່ແມ່ນຢາແພ້ອີ່ຫຍັງດອກ, ກະນານອກນາໂນໄປນີ້ແຫຼະ, ຄັນອັນເພິ່ນເອົາມາຂາຍຢູ່ບ້ານເຮົາເດ້. ກະບໍ່ຫຼາຍປານໃດດອກ, ລົງທຶນກະໄປຊື້ປຸ໋ຍມາ ເປົາໜຶ່ງເປົາຊີ້ ເຮົາກະກຸ້ມເບິດເດ້, ໜຶ່ງເປົານີ້ກະກຸ້ມເບິດນີ້ນະ. ແລ້ວກະຊື້ຢາ ແລ້ວກະປະມານ 3-4 ແສນນີ້ແຫຼະ, ຊື້ຢາມາສີດມັນຫັ້ນນະ. ກະຢາບໍ່ແພງປານໃດດອກ, ຢາກະຊື້ນຳບ້ານເຮົານີ້ແຫຼະ ເພິ່ນມາ ປ້າລຳພອງຍັງບອກໃຫ້ຮູ້ວ່າ ຕົນເອງແມ່ນປູກພືດຜັກໂດຍຮຽນຮູ້ຈາກພໍ່ແມ່ມາເປັນປະສົບການ, ໂດຍຕ້ອງມີໃຈມັກ ແລະ ຮູ້ຮັກສາບົວລະບັດ ຈຶ່ງຈະເຮັດໃຫ້ຜົນຜະລິດແຕກດອກງອກງາມ. ໃນນັ້ນ ກ່ອນຈະປູກກໍຕ້ອງໄດ້ກະກຽມດິນ ແລະ ເຮັດໄປແຕ່ລະຂັ້ນຕອນ, ເຊິ່ງລົງທຶນເບື້ອງຕົ້ນກໍບໍ່ຫຼາຍ, ແຕ່ຕ້ອງໄດ້ດຸໝັ່ນເອົາໃຈໃສ່ ເພື່ອເຮັດໃຫ້ຜົນຜະລິດຂະຫຍາຍຕົວເຕີບໃຫຍ່ເພີ່ມຂຶ້ນເປັນປະຈຳ. ກໍໄດ້ຫຼາຍຢູ່, ຂາຍມັນເຜົາ, ສົມມຸດມັນເຜົາເຮົາ ບາງເທື່ອແມ່ກໍໄປເໝົາເພິ່ນ ແລ້ວກໍມາຂາຍເອງເດ້, ຂາຍເອງຢູ່ບ້ານນີ້ກະ ແຕ່ມັນເຜົາຢູ່ຫັ້ນກະໄດ້ຢູ່ 10 ປາຍກວ່າລ້ານ ປີຕໍ່ປີ. ໝາກເລັ່ນນີ້ ຄັນສົມມຸດເຮົາໄດ້ຂາຍອີກໄປຫຼາຍ, ສົມມຸດວ່າລາຄາ 50-50 ຊີ້ນະ, ເຮົາກໍຊິໄດ້ຢູ່ປະມານ 20-30 ລ້ານນີ້ແຫຼະ. ແລ້ວກໍບໍ່ຫຍຸ້ງຍາກຫຍັງເດ້ລະ, ບໍ່ໄດ້ຫຍຸ້ງຍາກຫຍັງ. ມີແຕ່ເຮົາປູກແລ້ວມັນກໍຂຶ້ນໂລດເດ້, ໄດ້ປູກປະມານມື້ ອັນນີ້ປູກວັນຄານ, ວັນຄານກໍຂຶ້ນແລ້ວເດ້, ກໍບໍ່ຍາກເດ້, ປູກງ່າຍໆ ເຮັດງ່າຍໆດອກ. ແຕ່ວ່າເຮົາເຄີຍເຮັດ, ຜູ້ທີ່ວ່າເພິ່ນບໍ່ເຄີຍເຮັດ ເພິ່ນກໍຊິວ່າຍາກຫັ້ນນະ. ເຮົາເຄີຍເຮັດແລ້ວ ເຮົາກໍວ່າບໍ່ຍາກປານໃດ, ກໍພໍເຮັດ. ເຮົາກໍດີຫຼາຍ, ຖືວ່າດີ ແມ່ເຮັດມາ ຄອບຄົວເຮົາມີແຕ່ແມ່ແຕ່ພໍ່ ແຕ່ແມ່ ແລ້ວກໍຜົວເຮົາ, ຜົວເຮົາກໍປ່ວຍ ກໍເຮັດບໍ່ໄດ້ດອກ, ມີແຕ່ເຮົາເຮັດ. ລູກເຂີຍເຂົາເຈົ້າກໍໄປວຽກ, ລູກສາວກໍຂາຍເຄື່ອງ, ແລ້ວກໍມີຫຼານ, ແລ້ວກໍໄປໂຮງຮຽນ, ຫຼານນ້ອຍ ໆ. ປັດຈຸບັນ ບ້ານຄວາຍແດງແມ່ນໄດ້ຍຶດຖືອາຊີບການປູກຜັກເປັນສ່ວນໃຫຍ່, ໂດຍໄດ້ຮັບການຊຸກຍູ້ສົ່ງເສີມຢ່າງເປັນປະຈຳຈາກອຳນາດການປົກຄອງບ້ານ, ລວມທັງວິຊາການຈາກຂະແໜງປູກຝັງ, ເຮັດໃຫ້ຜົນຜະລິດໄດ້ດີ. ເຊິ່ງໃນຕໍ່ໜ້າກໍຍັງຈະໄດ້ລະດົມເພື່ອເຮັດໃຫ້ພືດຜັກຂອງຊາວສວນເປັນພືດຜັກປອດສານພິດ 100 ສ່ວນ 100. ຊາວສວນບ້ານຄວາຍແດງພວກເຮົານີ້ ໃນທ່າແຮງກໍຖືວ່າຖືເອົາການຜະລິດລະດູແລ້ງ ໂດຍສະເພາະກໍແມ່ນມັນດ້າງ ມັນເຜົາ ໝາກເລັ່ນ. ເນື້ອທີ່ຂອງຊາວສວນບ້ານຄວາຍແດງພວກເຮົາມີຢູ່ 32 ເຮັກຕາ. ໃນນັ້ນເວົ້າສະເພາະໃນລະດູແລ້ງ ນອກຈາກການເຮັດນາແຊງແລ້ວ ກໍຖືວ່າປູກພືດສຳຮອງ ຄືດັ່ງບັນດາພີ່ນ້ອງເຮົາເຫັນຢູ່ໃນປັດຈຸບັນນີ້ແຫຼະ. ມັນເຜົາກໍຖືວ່າມັນເຜົາຫົວໃຫຍ່ຢູ່ບ້ານຄວາຍແດງພວກເຮົາ ເປັນໝາກເລັ່ນຈັ່ງຊີ້ ກໍຖືວ່າເປັນໝາກເລັ່ນປອດສານພິດ. ໃນນັ້ນທາງບ້ານກໍໄດ້ສົ່ງເສີມຊາວສວນໃຊ້ອິນຊີປອດສານພິດ ທີ່ກຸ່ມການຜະລິດເພິ່ນໄດ້ລົງມາທຳການຜະລິດ ຫຼືວ່າມາເຕົ້າໂຮມເຮັດອິນຊີປອດສານພິດ ເພື່ອໃຫ້ພີ່ນ້ອງຊາວສວນເຮົາໄດ້ໃຊ້ ແລະ ບັນດາທ່ານຢູ່ໃນທ້ອງຕະຫຼາດມາຊື້ເຄື່ອງຮົ້ວຂອງສວນຈາກພີ່ນ້ອງບ້ານຄວາຍແດງເຮົາ ກໍຖືວ່າເຊື່ອໝັ້ນເລີຍວ່າປອດສານພິດເນາະ ບໍ່ມີສານຕົກຄ້າງ. ໃນນັ້ນກໍຖືວ່າການຜະລິດຂອງຊາວສວນກໍຖືວ່າໄດ້ເຮັດມາແຕ່ພໍ່ມາແມ່. ເພາະວ່າອີງໃສ່ພື້ນຖານກໍຖືວ່າເນື້ອທີ່ທີ່ພໍ່ແມ່ໃຫ້ມານີ້ ກໍຖືວ່າຄືບ້ານກ້ວຍແດງພວກເຮົາກໍແມ່ນມີເນື້ອທີ່ສວນແບບບໍ່ແມ່ນຕາຝັ່ງເຈື່ອນວ່າຊັ້ນເຖາະ. ຜ່ານການຊຸກຍູ້ຂອງອຳນາດການປົກຄອງ ຊາວສວນພວກເຮົາກໍຖືວ່າມີການພັດທະນາດີຂຶ້ນກ່ອນເກົ່າ ເພາະວ່າແຕ່ພໍ່ມາແມ່ກໍຖືວ່າໃຊ້ແຮງງານ ຫຼືວ່າໃຊ້ແຮງງານຂຸດເອົາ. ຕອນນີ້ກໍຖືວ່າໄດ້ນຳໃຊ້ເຄື່ອງກົນຈັກມາໄຖມາຄາດອີ່ຫຍັງ ຊ່ວຍເຄື່ອງທຶນແຮງຂອງຊາວສວນເຮົາ. ສະເພາະໃນຕໍ່ໜ້າເນາະ ກໍຖືວ່າ ເພາະວ່າປະເທດລາວເຮົາ ເວົ້າສະເພາະກໍແມ່ນໄດ້ເຂົ້າປະຊາຄົມອາຊຽນ ກໍຖືວ່າຈະເນັ້ນໜັກກ່ຽວກັບການປູກພືດຜັກປອດສານພິດ ເພື່ອສົ່ງເຂົ້າຮ່ວມຕະຫຼາດອາຊຽນ. ທ່ານຜູ້ຊົມ, ອາຊີບຊາວສວນກໍຖືເປັນອາຊີບສ້າງຢູ່ທຳກິນ, ມີລາຍໄດ້ສູ່ຄອບຄົວໄດ້ດີ, ແຕ່ຕ້ອງເປັນຄົນທີ່ມີໃຈມັກຮັກໃນການປູກຝັງ, ມີຄວາມດຸໝັ່ນ, ອົດທົນ, ມີການເອົາໃຈໃສ່ບົວລະບັດຮັກສາ ເພື່ອເຮັດໃຫ້ຜົນຜະລິດເຕີບໃຫຍ່, ແຕກດອກອອກຜົນ, ເຊິ່ງລົງທຶນບໍ່ສູງ, ໄດ້ຮັບຜົນກຳໄລທີ່ດີ, ເນື່ອງຈາກພືດຜັກແມ່ນອາຫານທີ່ຄົນເຮົາຕ້ອງບໍລິໂພກເປັນປະຈຳ.